ຊ່າງເພິ່ນໄດ້ມ້າງອັນນີ້ເປັນທີ່ລຽບຮ້ອຍແລ້ວ ເປີດພາບຂຶ້ນເນາະ. ມ້າງມັນເຮັດຫຍັງອັນນີ້? ລຸງ ຢ້ານວ່າຫາມເສົາເຂົາບໍ່ຍາກ ໄດ້ມ້າງ ແລ້ວຜຽກມັນໄດ້ຊະ ເຮັດໃດເຮົາຊິນັ້ນໄດ້ບາດນະ? ຮະ? ຜຽກມັນໄດ້ຊະ ຫຼືອັນເອົາລົງຂຸມລະ ກາງຂຸມລະໄດ້ແລ້ວບໍ່ບາດນະ? ບໍ່ໄດ້ ໂຕນີ້ມັນຢູ່ແຄມໝົດເດ້ ແປະນີ້ໂລດເດ້ ເສົານີ້. ຮະ? ລຽນເສົາມັນຢູ່ໃນແຄມນອກໝົດເດ້. ໂອ້ຍ ພ້າວມາກໂພດ ຫາມເສົາຊ່ຳນີ້ໜຶ່ງພຸ້ນ ມັນງ່າຍໆໜຶ່ງ. ອັນນັ້ນແຫຼະເຈົ້າວ່າ ເຈົ້າຄືວ່າມ້າງອອກ ເອົາເຕະໃສ່ຜຽກ. ກໍເອົາໄວ້ເຕະໃສ່ຜຽກແລ້ວ ປົກກະຕິມັນ. ຜົມກາຍຜຽກກໍມີໄດ໋ ຫຼ່ຽມມັນ. ເອີຍ ອັນນີ້ ເຈົ້າໄດ້ເຄິ່ງໄມ້ ເຄິ່ງໄມ້ໄດ້ ເປັນຫຍັງເຈົ້າວ່າເຄິ່ງໄມ້ ເຄິ່ງໄມ້ແລ້ວບາດນີ້ເຈົ້າ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ພີ່ນ້ອງເອີຍ ຕອນນີ້ກໍຊ່າງເພິ່ນໄດ້ມ້າງອັນນີ້ເປັນທີ່ລຽບຮ້ອຍແລ້ວ ເປີດພາບຂຶ້ນເນາະ. ມ້າງມັນເຮັດຫຍັງອັນນີ້? ລຸງ ຢ້ານວ່າຫາມເສົາເຂົາບໍ່ຍາກ ໄດ້ມ້າງ ແລ້ວຜຽກມັນໄດ້ຊະ ເຮັດໃດເຮົາຊິນັ້ນໄດ້ບາດນະ? ຮະ? ຜຽກມັນໄດ້ຊະ ຫຼືອັນເອົາລົງຂຸມລະ ກາງຂຸມລະໄດ້ແລ້ວບໍ່ບາດນະ? ບໍ່ໄດ້ ໂຕນີ້ມັນຢູ່ແຄມໝົດເດ້ ແປະນີ້ໂລດເດ້ ເສົານີ້. ຮະ? ລຽນເສົາມັນຢູ່ໃນແຄມນອກໝົດເດ້. ໂອ້ຍ ພ້າວມາກໂພດ ຫາມເສົາຊ່ຳນີ້ໜຶ່ງພຸ້ນ ມັນງ່າຍໆໜຶ່ງ. ອັນນັ້ນແຫຼະເຈົ້າວ່າ ເຈົ້າຄືວ່າມ້າງອອກ ເອົາເຕະໃສ່ຜຽກ. ກໍເອົາໄວ້ເຕະໃສ່ຜຽກແລ້ວ ປົກກະຕິມັນ. ຜົມກາຍຜຽກກໍມີໄດ໋ ຫຼ່ຽມມັນ. ເອີຍ ອັນນີ້ ເຈົ້າໄດ້ເຄິ່ງໄມ້ ເຄິ່ງໄມ້ໄດ້ ເປັນຫຍັງເຈົ້າວ່າເຄິ່ງໄມ້ ເຄິ່ງໄມ້ແລ້ວບາດນີ້ເຈົ້າໄດ້ແທກແລ້ວ. ເບິ່ງຫ້ອງເບິ່ງ ມີແຕ່ພາກລົງແລ້ວແທງຮູເກົ່າມັນແຫຼະ. ນີ້ແຫຼະ ນີ້ແຫຼະ ຂ້ອຍຊິເອົາໃສ່ຕົວເກົ່າມັນໄວ້. ຕົວນີ້ກໍຕອກລະຫວ່າງເກົ່າ. ຕົວນັ້ນກໍຢາມັນໄດ້ເອົາອອກແລ້ວ. ເອົ້າ ໄດ້ເອົາອອກໝົດແລ້ວ. ຕົວນີ້ກໍ ປະໄວ້ຕົວນີ້ ປະໄວ້ ຕົວນີ້ຕົວເກົ່າ ປະໄວ້ຕົວນີ້ນະໄດ້. ເອົາໄວ້ເປັນວາງ ວາງ. ຕົວກາງມັນກໍໜຶ່ງກາງ ສາມເສັ້ນພໍ. ແມ່ນໆ ກາງນີ້ຍັງວ່າເຮົາໃສ່ກາງໂລດ. ແມ່ນຈື່ຮູມັນ ມ້າງອອກແລ້ວມັນບໍ່ຊື່ໄດ໋ເນາະ ລຸງຄຳດີ. ມ້າງອອກ ມ້າງອອກ ຍາມດອກເຮົາລະດັບມັນໄດ້ແລ້ວ. ມັນໄດ້ແລ້ວນີ້ ຈົ່ງໄວ້ສາມເສັ້ນ ຕົວນີ້ກໍມີຮູມັນຢູ່ນີ້ ຈັບຂຶ້ນຕອກໃສ່. ມ້າງອອກແລ້ວ ໂອ້ຍ ຕັ້ງມັນບໍ່ແນ່ນອນ ຄືຜຽກໄດ໋ເນາະ. ໃຫຍ່ເຮົາເອົາເຂົ້າຂ້າງເນາະ ຂ້າງໄປເທີະ ຕົວນັ້ນກໍບໍ່ໃຫຍ່ປານໃດ ເຮົາຫາມເອົາເຂົ້າ. ໂອ້ຍ ຂ້ອຍຫາມ ມື້ນັ້ນຂ້ອຍຍັງຫາມຜູ້ດຽວ ກະເຊີນມື້ອື່ນມັນຫຼາຍຄົນ ມັນບໍ່ເຄື່ອນຍ້ອນດອກ ຄັນນັ້ນສຽບໃສ່ຮູເກົ່ານະ. ຕົວນັ້ນຢ່າມັນ ອັນນັ້ນເຮົາບໍ່ແມ່ນເສົາດິນເດ້ເນາະ ມັນບໍ່ໄດ້ໃສ່ຫຼ່ຽມ ເຕະໃສ່ຜຽກ ເອົາຢ່າ ເສັ້ນດຽວ. ອັນເສົາດິນຍັງວ່າມັນໄດ້ເໜັງຄູ່ເສັ້ນເນາະ. ແມ່ນ. ໂຕເອງລະນັ່ງຢູ່ຕູ້ວ່າເພິ່ນເຮັດຫຍັງອັນນີ້ ວ່າຄືມ້າງອອກວັນນີ້ວ່າ ຄອຍອອກມາ ເປັນຈັ່ງໃດຄືມ້າງລຸງ? ຢ້ານມັນຫາມຍາກຊື່ໆນີ້ ເພິ່ນວ່າຢ້ານມັນຫາມຍາກ. ໂອ້ຍ ຢ້ານມັນເກະກະ ຢ້ານມັນອັນນັ້ນ ວ່າ ຂ້ອຍວ່າມັນບໍ່ເປັນຫຍັງດອກ. ໄປເອົາມາ ຂ້ອຍຟັງຄວາມເພິ່ນແລ້ວ ຂ້ອຍກໍມາ. ບໍ່ແລ້ວ ເຈົ້າຊິເປັນຊ່າງ ເຈົ້າຕ້ອງອອກຄວາມຄິດໄດ໋. ໃຜຊິຟັງຄວາມ ບໍ່ແມ່ນຊ່າງ. ໂອ້ຍ ເພິ່ນປູຊອຍນີ້ແຫຼະ ເພິ່ນວ່າມ້າງອອກໂລດ ວ່າດັບມັນໄດ້ແລ້ວ. ແລ້ວຊ່າງຄືກັນບໍ່ ນັ້ນກໍໄດ້. ບໍ່ ມັນໄດ້ໃຊ້ຜຽກປະກອບພ້ອມໃດ໋ ການຕັ້ງເສົາ. ຕາເປົ່າຊື່ນີ້ບໍ່ໄດ້ ເຮົາຜຽກໄດ໋. ມີແຕ່ສາມຕົ້ນນີ້ໃຫຍ່ກວ່ານີ້ ສາມ ສອງຕົ້ນ ສາມຕົ້ນນີ້. ເຮົາຫາມາ ເຮົາກໍເຕັງແລ້ວ ອັນນີ້ຊິເປັນຫຍັງ ເຮົາຮອງຕົ້ນມັນເດີ ເຮົາຍໍໄວ້ຕົວດຽວ. ມັນຊິຕ່ຳຊິສູງ ຢ່າມັນເພິ່ນຜຽກ. ຕົວໃດໄດ້ຕັດປາຍມັນນະ ຕົວນີ້ບໍ່? ຕົວນີ້ ເບິ່ງ ຂ້ອຍຊິໄປຕິດຈັກເບິ່ງເດີ. ມື້ນີ້ກໍໄດ້ກະບອກອີກແລ້ວ ອີກແລ້ວ ອີກແລ້ວ ອີກແລ້ວ. ຈັກກໍບໍ່ໄດ້ບາຍຈັກເປັນຫຼາຍປີລະ 3-4 ປີລະ ບໍ່ໄດ້ບາຍ ນັບບໍ່ ຮະ 20 ປີ ບໍ່ໄດ້ບາຍຈັກ ບໍ່ໄດ້ຈັກ 10 ປີແລ້ວ. ໃຫ້ໝອດເລີຍ ໃຫ້ໝອດເລີຍ. ອ່ະ ຍັງມີມັນຕັດຢູ່ບໍ່ໄດ້ນະ? ບໍ່ບາດ ໄມ້ດຽວນັ້ນເລື່ອຍ ບໍ່ໄດ້ເຂົ້າເລີຍ. ຮະ? ບໍ່ໄດ້ເຂົ້າ ມັນຢາງມັນຕິດ ໄມ່ໄດ້. ທີ່ນີ້ໄດ້ແລ້ວ ອັນເລັດໝໍ້. ພໍເນາະ ເລິກໆ ໂພດບໍ່? ເບິ່ງຄໍກິນຕົວນີ້ເດ້ ມື້ນີ້ ມື້ນີ້ ທາງບາກມື້ນີ້ ແມ່ນບໍ່? ຂໍ້ສອງ ຈັກແລ້ວ ມັນມີ ຂ້ອຍບໍ່ໄດ້ຄິດອອກແບບແຕ່ທຳອິດ ໃຫ້ຖາມຜູ້ອອກແບບຫັ້ນແຫຼະ. ຄັນຂ້ອຍອອກແບບແຕ່ທຳອິດ ຂ້ອຍຮູ້ຈັກນຳຢູ່. ເບິ່ງນີ້ເບິ່ງ ເອົາປິ່ນຕີນໄປຊິ ຊິໃຫ້ບາກອີກບໍ່ດຽວນີ້? ເອີ ຈະບາກນີ້ ຈົນເຈົ້າຕັດເນາະ ບໍ່ບົດ ຮະ? ບໍ່ ຈົນເຈົ້າຕັດຊິດອກ ຈົນເຈົ້າບາກຊິດອກ. ເອົາມາ ມາ ມາປິ່ນນີ້ມາ ປິ່ນ ຄືແລ້ວມັນໄປສາຍໜຶ່ງເດ້. ຊິຕັ້ງບ່ອນໃດເສົານີ້ນະ? ນີ້ເດ້ ຊິຕັ້ງທາງນີ້ ທາງໜ້າ. ອັນນີ້ນະປິ່ນອອກນີ້ເນາະ ປິ່ນອອກ ມັນຕ້ອງຖືກຢູ່ນີ້ ເຮົາບາກລົງທີ່ນີ້ເນາະ ດຽວນີ້ນະ ແລ້ວກໍປະທີ່ນີ້ໄປ ສອງຄົມເດ້. ຄືຂ້າງນີ້ບໍ່? ຂ້າງນີ້ບໍ່? ອີງຕາມຊິເອົາ ຂ້າງນີ້ກໍໄດ້ ຂ້າງນັ້ນກໍໄດ້ເນາະ. ແລ້ວມັນບໍ່ຖືກ ບໍ່ ແລ້ວມັນບໍ່ຖືກກັນ ລະບາກ ແລ້ວເຈົ້າບາກແຕ່ຕົງນັ້ນລະວ່າ ເອີ ແມ່ນແຫຼະ ແມ່ນແຫຼະ ຕິດໃສ່ເສົາ ມັນຖືກເບື້ອງນີ້. ເທັກ ເພາະວ່າເທັກຊະ ຕີນມັນໄປຊິ ເທັກ ເທັກ ຂ້ອຍຊິບາກໃຫ້ພວກຂ້ອຍຕິດຈັກນີ້ ຫຼືຊິບາກເອງບໍ່? ຂ້ອຍຊິເອົາເມືອເລີຍ ບາກແລ້ວເນາະ ຈັກນີ້ ມັນເບິດແນວແລ້ວເດ້ ຕັດກໍຕັດໃຫ້ແລ້ວ ໃນສ່ວນນັ້ນກໍໄດ້. ເສົາໂສ້ມັນບໍ່ຄົມ ຊິໄດ້ໃຫ້ລຸງວຽງມາອັນ ຄິດໄວ້ກ່ອນນະ ຄິດໄວ້ ລາວ ຫາແນວໝູນໄວ້ 10 ເຊັນນັ້ນນະ. ໄດ້ບໍ່? 10 ເຊັນ ບາກຫຍັງເທິງບໍ່? ບາກອັນນີ້ ຢ່າບາກກວ້າງຫຼາຍ ຫຼາຍເດ້ ເອົາເສົານ້ອຍໆ ບາກກວ້າງ ເອົາເບິ່ງດູ ເດ້ ໃນຕາຂ້ອຍກໍຮູ້ຈັກໂລດນະ. ນີ້ກໍຕາມອນຜູ້ໜຶ່ງແຫຼະ ຕາມອນກໍຍັງທັນດຶງພຽກກໍແນ່ນອນແຫຼະ. ຕາ ເມືອໄດ້ຈັກບັດນີ້ ວ່າມັນແລ້ວວຽກຫັ້ນນະ ຫຼືວ່າຍັງຊິມີແນວຕັດຢູ່ບໍ່? ຕາຍແລ້ວມີແຕ່ໃສ່ຈັກນ້ອຍເນາະ ຕັດໃໝ່ ຈັກນີ້ແຫຼະມັນຂັງ ຫຼືວ່າຖ້າເຈົ້າຊິແພງໄວ້ຕັດສົ້ນໄມ້ສົ້ນຫຍັງເລີຍ. ອັນເພິ່ນບໍ່ຍາກ ຖາມເບິ່ງ ເພິ່ນຢາກໃຊ້ນະ. ຍັງບໍ່ທັນມີແນວໃຊ້ດອກ ຂ້ອຍເບິ່ງ. ບໍ່ມີແນວໃຊ້ກໍປະໄວ້. ຮ້ອນເນາະ. ມ້າງແລ້ວໄດ້ປະກອບຂຶ້ນອີກເນາະລຸງ. ໂອ້ຍ ໄດ້ເຫັນບໍ່ ແນວເຜືອກໄປຄືນອີກ ເຜືອກໄປກັບລຸງ. ບໍ່ແລ້ວ ໃສ່ຄືນແຕ່ໂຕອັນ ເດ້ ໂຕດຽວນີ້ແລ້ວນີ້. ແມ່ນ ໜຶ່ງ ສອງ ສາມ ສາມເສັ້ນ ເໜັ່ງຍາວພຸ້ນເດ້. ເສັ້ນນີ້ຢ່າມັນແລ້ວ. ເສັ້ນຂອບ ເຮົາຕີ ຊິຕໍ່ເສັ້ນຂອບນີ້. ແມ່ນ ໂຕນີ້ ນີ້ຕົ້ນຊຸມນີ້ ຕຳໄປພີ້ເດ້. ຢ້ານມັນບໍ່ພຽງເນາະ. ເອົາໄປມ້າງອອກເບິດ ແຮງບໍ່ຈັກເຮົາໄດ້ຕັ້ງ. ນີ້ແຫຼະພີ່ນ້ອງເອີຍ ນັ້ນໃຫ້ເພິ່ນ ຕັດເສົາໃຫ້ເພິ່ນ. ແຕ່ເຈົ້າອັນນັ້ນເດ້ ບັດນີ້ນະ ບາກແລ້ວໂຕນີ້ລະ ຊິເມືອເລີຍບໍ່? ຫຼອກອັນນີ້ ຫຼອກກາບແລ້ວກ່ອນເນາະ. ມັນເບິດແນວເຮັດແລ້ວເດ້ບັດນີ້. ວຽກມື້ນີ້ເທົ່າໄດ້ມາເທຕີນນີ້ ຂຸດແລ້ວແຕ່ວານນີ້ບໍ່ເສົາ? ເຫຼືອສອງຕົ້ນ ໝຶກເສົານີ້ ວານນີ້ເນາະ. ບຸກຂຶ້ນບຸກລາວານ. ເປັນຈັ່ງໃດຄືບໍ່ເຖິງບາດນີ້? ໂອ້ ມັນເປັນຫຍັງ ງົງເດ້ນີ້ ຫຼືມັນຢູ່ທາງໃນບໍ່? ເດ້ ລາວຕາບ ລາວຕໍ່ໃໝ່ ມື້ກີ້ນີ້ລາວຕໍ່ບໍ່? ລາວຫາກະຕໍ່ໃໝ່ນີ້. ແມ່ນ. ລະວັງໄດ໋ແບບນີ້ ລາວພັດໄປຕອກເອົາເຫຼັກກະປູຮູເກົ່າໂຕນະ. ໂຕນັ້ນຄັນບໍ່ທັນຖອນນະ ບໍ່ຢ້ານດອກ ໂຕປາຍບໍ່ທັນຖອນນະ ຕໍ່ໃໝ່ກະເນາະ. ສຳຄັນໂຕນີ້ແຫຼະນີ້ ອອກມັນ. ໂຕນີ້ ໂຕນີ້ເປັນແບບ ແທກໄປ 6 ແມັດ ທີ່ໃສ່ເຮົາ ເປັນໄດບໍ່ບອສ? ເປັນໄດບໍ່ເມື່ອຍປານໃດບໍ່ອ້າຍ? ເມື່ອຍແນວໃດ? ຕັດດ້າມປາກສອງປາກໜຶ່ງຍັງບໍ່ທັນເມື່ອຍ. ແຕ່ກິນເຂົ້າບໍ່ແມ່ຕູ້? ໂອ້ ແຊບ ແຊບ ແຊບ. ແຊບ ກິນເຂົ້າກັບໄຂ່ ກິນເຂົ້າກັບໄຂ່. ຫາກິນ ກິນ ກິນ ເຮັດກິນສູ່ຊ່າງຄູ່ມື້ເນາະ. ກະທິງມັນບໍ່ກິນໄຂ່ຕົ້ມ. ນີ້ແຫຼະພີ່ນ້ອງເອີຍ ວາງໄວ້ບານປະຕ່າງປະຕູ. ແກ່ນວ່າຮ້ອນເນາະ ວ່າບໍ່ແດດນີ້ກະເຫື່ອໄຫຼໄຄຍ້ອຍຄືກັນ. ເຂົາໃສ່ກະຢາງສຽງ ໄປແນງເບິ່ງວ່າ ອັນນີ້ລະເວົ້າໄປກ່ອນໂລດ. ຕອກມື້ກີ້ນີ້ກໍໃສ່ລອງເບິ່ງກ່ອນ ເຂົ້າລາຍບໍ່? ໃຈເນາະ ພາດໄປຕະຫຼອດ. ມັນຄືບໍ່ຊື່ຂຸມຊະບາດນະ. ແຄມນອກນະ ຫຼ່ຽມນອກຕົວນີ້ນະ ຫຼ່ຽມນອກມັນກໍບໍ່ຊື່ຫັ້ນນະເນາະລຸງ. ຂ້ອຍວ່າຢ້ານແຕ່ຫົນຕົວນັ້ນຄືນຫຼືຕົວໃດ. ຕົວນີ້ແຫຼະນີ້ ພຽງຫຼ່ຽມນອກເລີຍຢາ. ເອົາພຽງຫຼ່ຽມນອກລະຢາເນາະ. ເອົາແຕ່ວ່າເສົາພຽງຫຼ່ຽມນອກເຮົາເຕະ ຫັ້ນນະ ຮູເກົ່າມັນນີ້ລຸງ. ແມ່ນບໍ່ ຕົວນີ້ບໍ່? ມັນຈັກຊິຊື່ ອັນເດ້ ຕົວນີ້ເນາະ. ໂອ້ຍ ແຕ່ວ່າຕົວນັ້ນລະມັນບໍ່ຊື່ ຂ້ອຍວ່າ ມັນຫຼາຍດອກ ຍັງວ່າຂ້ອຍຖອນອອກຕະຫຼອດ. ຄັນຮູນີ້ລະແມ່ນ ຂ້ອຍວ່ານີ້ລະ ໄລ່ບໍ່ ມັນຖືກຈຸດເກົ່າມັນບໍ່ຕົວນີ້. ກໍລະແປກຢູ່ ຄືວ່າອອກນອກຂຸມແທ້ວ່າ. ເອົາຕົວນີ້ຊະ ວັນນັ້ນເຮົາກໍວ່າດອກສຽບເນາະ. ເຄີຍລັກມັນໄວ້. ຕົວນີ້ສຳຄັນ ສຳຄັນຢູ່. ໂອ້ ຕັດເຊືອກປຸດປານນັ້ນພຸ້ນ ບໍ່ໄດ້ງ່າຍປານນັ້ນພຸ້ນ. ມັນມາແທກເບິ່ງ ຕົວນີ້ມັນຖືກຕົວນີ້ນີ້ເດ້ ເສົາ 3 ແມັດມັນຢູ່ນີ້. ຕົວນີ້ກໍຊິເນັ່ງບໍ່ອັນນີ້? ຫຶ? ຄືວ່າຊິເນັ່ງແຕ່ເສັ້ນນັ້ນເນາະ ລຸງຄຳດີ. ຊິເນັ່ງແຕ່ແລວຕົວນີ້ແຫຼະໄປນີ້ ແລວຂອກມັນໝົດແລ້ວ ມັນເຕະຕີນມານີ້ ມັນໄດ້ຕີນ. ຕົວຍາວນີ້ແຫຼະ. ເອີ ແມ່ນແລ້ວ ມີແຕ່ເອົາ ຄັນວ່າບໍ່ໝັ້ນໃຈຮູນັ້ນລະແກ້ແຕ່ຮູຕົວນີ້ໄປຫັ້ນລະແມ່ນປັບ ຂ້ອຍວ່າເນາະ. ນີ້ເດ້ ຮູເກົ່າເຮົາກໍບໍ່ໄດ້ເອົາອອກເດ້. ແມ່ນໆ. ເອີ ຕົວນັ້ນໄປມັນໄດ້ 6 ແມັດ ຢູ່ນອກ ຢູ່ລຽນເສົາ. ຖ້າຖາກໂລດເນາະ ຕົວນີ້. ຫາກເລື່ອງແຂງແຮງນີ້ແມ່ນບໍ່ຖືກັນເສົານີ້ແລ້ວ ອັນບໍ່ດອກເນາະ ແລ້ວໄດ້ປ່ຽນອອກຕົວນີ້. ເບິດແລ້ວບໍ່ເສົາຕົວໄດ້ຕັດນະ? ມື້ນັ້ນຄືວ່າຍັງມີເສົາໜຶ່ງໄດ້ຕັດໜ້ອຍໜຶ່ງ ເຂົາວ່າ. ໂອ້ຍ ເສົາໄມ້ແດງຕັດຂາດ. ຈະຕັດລະ? ໂອ້ ສະແດງວ່າເຈົ້າມາລອງຈັກແຕ່ເຊົ້າພຸ້ນ. ບໍ່ແລ້ວ ເອົາເລື່ອຍຕັດ. ເອົາເລື່ອຍຕັດເອົາ. ເອີ ຕັດ ເອົາເລື່ອຍຕັດກໍຈົນຂ້າວຂາດ ໃຊ້ເວລາແລ້ວເນາະ. ລຽນກໍລຽນຢູ່ນອກເລີຍນະ ຕົວນັ້ນກໍລຽນ ຕົວນີ້ກໍລຽນ. ຂ້ອຍວ່າຕົວນີ້ ບໍ່ ຕົວນີ້ເດ້ ບໍ່ເຂົ້າໃນ ເຂົ້າໃນມັນເຄິ່ງກາງຂຸມພຸ້ນເດ້ພີ່ ລຽນນອກເດ້ ລຽນນອກເດ້ 4 ແມັດ ແທກກັນ. ຂ້ອຍມາເຫັນວ່າຫັ້ນຄືກາງຂຸມຄູ່ອັນເນາະລຸງ. ບໍ່ ບໍ່ ແມ່ນບໍ່? ກາງຂຸມແຕ່ຢູ່ຕົວນີ້ມານີ້. ແລ້ວແຕ່ ໄປຫັ້ນ ເອີ ມັນ ເພາະວ່າມັນຟັນເຄິ່ງກັນ ຟັນເຄິ່ງກັນ. ໄດ້ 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 ໄດ້. ເບົາບາງໄປ ມື້ອື່ນຖ້າແຕ່ຍົກຂຶ້ນຢ່າງດຽວເນາະ. ເຂົ້າດຽວຂ້ອຍເຮັດ ມື້ອື່ນໄດ໋. ເອົ້າ ຫຼາຍຄົນ ເອີ ຕົວຈິງແຫຼະ ເຈົ້າເບິ່ງໂລດເຂົາຢອກ ເວົ້າຢອກ ເວົ້າຢອກ. ເບົາໄດ້ຊິຊື້ອາຫານປາບໍ່ມື້ອື່ນເພິ່ນວ່າ. ແມ່ນ ໃຜຊິເປັນຜູ້ເຮັດບາດນີ້ປາເນາະ? ເອີ ປາໃຫ້ເຂົາຂົ້ວໃຫ້ຢູ່ພຸ້ນຄື ຮະ? ໃຫ້ຂົ້ວຢູ່ພຸ້ນແລ້ວກໍມາຊອຍໂລດ ກັບຕົ້ມ. ບັດນີ້ນ້ຳໃນກໍມັນຍາກ. ກ້ອຍນະ ບໍ່ມີຜູ້ເຮັດດອກ ຄັນຕົ້ມນີ້ຊິງ່າຍເນາະ ມາລະຜ່ານໆ ຕົ້ມນະໄດ້ ອັນນີ້ ໃນຄຽງເຄິ່ງເພິ່ນກໍບໍ່ໄດ້ ນ້ຳກໍບໍ່ມີ ຄຽງກໍບໍ່ມີ. ນັ້ນແຫຼະຈັ່ງວ່ານະ. ເລີ່ມໃໝ່ເດີເຈົ້າ. ບໍ່ ຄັນເພິ່ນຊື້ມາກໍຕົ້ມກິນແຫຼະ ລົມໃໝ່ເຮັດຫຍັງ ເພິ່ນຊິຊື້ປາແລ້ວເນາະ ຕົ້ມ. ອັນນັ້ນນະ ເວົ້າເລື່ອງຄຽງມາຫຍັງແຫຼະ ຄັນວ່າຊື້ກໍຕ້ອງຄົວມາແຕ່ພຸ້ນໂລດແຫຼະ. ມັນບໍ່ໄດ້ມີຫວັງເຮັດໄດ໋ ຂ້ອຍຄິດເບິ່ງ ຊື້ມາເປັນປານະ ຄຽງກໍບໍ່ມີບໍ່ ປ້າແກ້ວ? ບໍ່ມີຫຍັງນະ. ຄາເຮັດວຽກເດ້ ໃຜຊິເຮັດເນາະ. ຄັນແບບວ່າມາລະຂ້າຕຸບໆໆ ລະຜ່ານຕົ້ມໆ ລະຖ້າແຕ່ກິນນະເນາະ ງ່າຍ. ໄວກໍໄວອີກ ກິນເຟືອງກໍຂ້າງນອກ. ເຮັດແຈ່ວຕ່າງຫາກເນາະ. ຮະ? ວ່າເຮັດແຈ່ວຕ່າງຫາກ. ເຮັດແຈ່ວຕ່າງຫາກ ຈ້ຳຄຳໃຫຍ່ໆ ອີ່ມ ແລ້ວລຸກເຮັດວຽກຕໍ່ເນາະ. ໂອ້ຍ ຊື້ຜັກບົວມາ ຜັກບົວເຂົາມັດເກັບຫອມປ້ອມ ຕຳແຈ່ວ ຈ້ຳແຈ່ວສົ້ມ ແລ້ວກໍປາກະຕົ້ມ ຕົ້ມໃສ່ສົ້ມນີ້ນະ ບັດປຸງກັບໃບຜັກບົວຊອຍໃສ່ກັນນີ້ ພໍເຮັດໄປເຮັດກ້ອຍເຮັດລາບຫຼາຍອັນແລ້ວນີ້ ກິນເຟືອງແລ້ວນີ້. ພິ່ນເວົ້າຫຍັງ? ແຕ່ວ່າເພິ່ນຊິເທແລ້ວເນາະ ມື້ແລງ ຈັກຮ້ອນຊ່ຳອັນຢູ່ໃນເຕົາອົບເນາະ. ໂອ້ຍ ຢູ່ໃນນ້ຳໂຈກນີ້ເຂົ້າໄປໃຕ້ກໍຍັງບໍ່ໄດ້ເທື່ອ. ໄດ້ຢູ່ຫົກແມັດແຕ່ບ່າຍ. ເບິ່ງ ສຳພາດປ້າແກ້ວກ່ອນ. ຍາມມື້ເຊົ້າກໍຢູ່ແຕ່ນຳແດດ. ເປັນໃດປ້າແກ້ວ ຢູ່ອັນສອງໜຸ່ມມື້ນີ້ສົນໃຈໃຜນີ້? ເຈົ້າເບິດແນວຖາມ. ໂອ້ຍ ໃຫ້ຫຍອກນະກວ່າ ເຈົ້າກໍໄດ້ ຄືເຫັນພາກັນຫຍອກກັນ. ມີແຕ່ເບົາອີ່ຫຼີລະມັກຫຍອກຫາ ເບົາອີ່ຫຼີໄດ້ລະມັກຫຍອກ. ຫຍອກຊື່ໆນີ້ແຫຼະ. ຂ້ອຍບໍ່ຮ້າຍບໍ່ຫຍັງຫັ້ນນະ ຂ້ອຍກໍຊາແລ້ວ ລາວຮູ້ນິໄສຂ້ອຍ. ຂ້ອຍມີແຕ່ຫົວ. ຫຍອກຊື່ໆເດີປ້າເດີ. ໂດຍ ຂ້ອຍກໍຊິມັກໃຜເນາະ ເພິ່ນກໍມີຄອບມີຄົວວະ ເພິ່ນກໍຊິມາເອົາຂ້ອຍ. ເອົາແລ້ວ ຫອຍຄາລົມອອກມາເດັດແທ້ ລຸງນິດ. ແມ່ນ ແມ່ນຄວາມຫັ້ນແຫຼະ. ເຮົາກໍຊ່ຳນີ້ແລ້ວ ເຮົາທ່ຽງເຮົາທຳພໍແຮງແລ້ວ. ອ້າວ ພີ່ນ້ອງ ອັນນີ້ລະ ຄຳບໍ່ເວົ້າກໍບໍ່ໄດ້ຫົວ ຕ້ອງຂໍອະໄພນຳພີ່ນ້ອງ FC. ເບົາອີ່ຫຼີ ອັນຈອດລົດອັນໃດຫະ ເບົາອີ່ຫຼີ. ຕ້ອງຂໍອະໄພທາງ FC ເດີພີ່ນ້ອງເດີ ຫຍອກຊື່ໆເດີເນາະ ອັນໃດບໍ່ເໝາະສົມກໍຕ້ອງຂໍອະໄພນຳພີ່ນ້ອງ. ເວົ້າຫຍອກເນາະ ພໍໄດ້ຫົວ ເວົ້າຫົວ ເວົ້ານົວມ່ວນ ຫົວມ່ວນໄປ. ເອົ້າ ຄລິບນີ້ກໍບໍ່ມີຫຍັງຫຼາຍ ຊິຈົບຄລິບກ່ອນ ຊິໄດ້ໄປທາງໃໝ່ກ່ອນບາດນີ້. ທາງລຸງຄຳດີກັບລຸງນິດເພິ່ນກໍຊິອັນ ເຫຼືອເສົາດຽວບາກ ອັນເສົານັ້ນແລ້ວກະເພິ່ນກະຊິເມືອ ເພິ່ນວ່າມັນເບິດວຽກແລ້ວເດ້ເນາະລຸງເນາະ ຊິເມືອບໍ່? ເພິ່ນຢາກເມືອແຕ່ເວັນແດ່ ເພິ່ນວ່າ. ດີໆ ມື້ອື່ນຈັ່ງພາກັນມາລຸຍແຕ່ເຊົ້າ. ຢ່າລືມບອກເບົາອີ່ຫຼີເດີ ເພິ່ນວ່າໄປລືມ. ເອົ້າ ຂ້ອຍຊິໄປລັດຢູ່ບ້ານເຈົ້າເດີຊັ້ນນະ. ເຈົ້າກໍເມືອກຽມໄວ້ໃຫ້ ກຽມ ເຂົາຢູ່ໃສມີແຍງວ່າຄົ້ນຄວ້າ ຂ້ອຍກໍຊິແບ່ງເມືອລາບຄືກັນໄດ໋ກຸ້ງ ຄັນຊ້ອນໄດ້. ໂອ້ ໄດ້ຫຼາຍແລ້ວ ມັນແດດ ມັນ ນ້ຳມັນຢາກບົກແລ້ວ ມັນຢາກຂຸ່ນນະ ໄດ້ກິນເລີຍລະ ເຮືອນເຮົາບໍ່ໄດ້ກິນ. ກຸ້ງຫັ້ນໃດ ເປັນໄດຍັງບໍ່ກິນ? ບໍ່ໄດ້ກິນ ບໍ່ມັກ ຜິດປະດອກປະດົງເຂົາ. ໂອ້ ຝົນຕົກອ້າມານີ້ແຫຼະ. ໂອເຄ ພີ່ນ້ອງເອີຍ ຄວາມນ້ຳ.